ສາວ ວັນນີ້ໝູ່ເຮົາມາເຕົ້າໂຮມກັນ ແຍກໄປຄົນລະທາງ ຫ່າງໄປທົ່ວຈັກກະວານ ໄດ້ມາພົບກັນແສນຕື່ນຕັນນັກໜາ. ຜ່ານມາຫຼາຍຟ້າຫຼາຍຝົນ ແພດລາວທຸກຄົນດີ້ນລົນພັດທະນາ ບາງກໍໄປຮ່ຳຮຽນ ບາງກໍປ່ຽນວິຊາ ແພດລາວທົ່ວໜ້າມີອະນາຄົດສົດໃສ. ດີໃຈທີ່ໄດ້ພົບໜ້າ ຢູ່ໃສກໍຢ່າ ວ່າແຕ່ເຮົານັດໝາຍ ຈົ່ງມາສັງສັນຟ້ອນແກ້ວກັນໃຫ້ສຸກໃຈ ສ້າງຣາຕີນີ້ໃຫ້ເປັນຄືນສົດໃສ ແພດລາວທັງຫຼາຍຊື່ນຫຼືໄທເທີດນາ. ຫາກເຮົາຈຳພາກຈາກກັນ ໃຫ້ຄວາມສຳພັນປັ້ນແກ່ນແໜ້ນໜາ ເພື່ອແພດລາວໝັ້ນຄົງ ຍືນຍົງວັດທະນາ 2 ປີຂ້າງໜ້າເຮົາຕ້ອງມາພົບກັນ. ສະບາຍດີພີ່ນ້ອງແພດລາວ ມີໝູ່ເຮົາມາເຕົ້າໂຮມກັນ ແຍກໄປຄົນລະທາງ ຫ່າງໄປທົ່ວຈັກກະວານ ໄດ້ມາພົບກັນແສນຕື່ນຕັນນັກໜາ. ຜ່ານມາຫຼາຍຟ້າຫຼາຍຝົນ ແພດລາວທຸກຄົນດີ້ນລົນພັດທະນາ ບາງກໍໄປຮ່ຳຮຽນ ບາງກໍປ່ຽນວິຊາ ແພດລາວທົ່ວໜ້າມີອະນາຄົດສົດໃສ. ດີໃຈທີ່ໄດ້ພົບໜ້າ ຢູ່ໃສກໍຢ່າ ວ່າແຕ່ເຮົານັດໝາຍ ຈົ່ງມາສັງສັນຟ້ອນແກ້ວກັນໃຫ້ສຸກໃຈ ສ້າງຣາຕີນີ້ໃຫ້ເປັນຄືນສົດໃສ ແພດລາວທັງຫຼາຍຊື່ນຫຼືໄທເທີດນາ. ຫາກເຮົາຈຳພາກຈາກກັນ ໃຫ້ຄວາມສຳພັນປັ້ນແກ່ນແໜ້ນໜາ ເພື່ອແພດລາວໝັ້ນຄົງ ຢູ່ຍືນຍົງວັດທະນາ 2 ປີຂ້າງໜ້າເຮົາຕ້ອງມາພົບກັນ. ດີໃຈທີ່ໄດ້ພົບໜ້າ ຢູ່ໃສກໍຢ່າ ວ່າແຕ່ເຮົານັດໝາຍ ຈົ່ງມາສັງສັນຟ້ອນແກ້ວກັນໃຫ້ສຸກໃຈ ສ້າງຣາຕີນີ້ໃຫ້ເປັນຄືນສົດໃສ ແພດລາວທັງຫຼາຍຊື່ນຫຼືໄທເທີດນາ. ຫາກເຮົາຈຳພາກຈາກກັນ ໃຫ້ຄວາມສຳພັນປັ້ນແກ່ນແໜ້ນໜາ ເພື່ອແພດລາວໝັ້ນຄົງ ຍືນຍົງວັດທະນາ 2 ປີຂ້າງໜ້າເຮົາຕ້ອງມາພົບກັນ. ຢ່າລືມ ຢ່າລືມ 3 ປີຕ້ອງມາພົບກັນ. ຢ່າລືມ ຢ່າລືມ 3 ປີຕ້ອງມາພົບກັນ. ຢ່າລືມ ຢ່າລືມ 3 ປີຕ້ອງມາພົບກັນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາ ຈາຄາມິ ຕະໂລນະຄະຫະນີ ເຄຫະວັດຖຸມະຫິ ເຂດເຕ ພົມມາ ຈະຍັນຕຸ ເກຕາ ສາລະທະວະລິສາມິ ຍັກຂະຄັນທະພະນາຄາ ທຳມະສະວະນະກາໂລ ອະຍັງພະທັນຕາ ທຳມະສະວະນະກາໂລ ອະຍັງພະທັນຕາ ຍຸວັດທານັງ ເຕ ຊີວິຕັງ ຍາວະນິບພານັງ ສະລະ ບັດນີ້ຕົວຜູ້ຂ້າກໍຮັກໃຈຊື່ນຊອຍ ອິນສະອ່ອນ ຂໍອວຍພອນໃຫ້ແດ່ທຸກໆທ່ານ ຜູ້ທະລົງຄຸນທຳ. ກ່ອນອື່ນຂໍສະແດງຄວາມເຄົາລົບນັບຖືມາຍັງທ່ານແຂກຜູ້ມີກຽດທັງຫຼາຍ ພ້ອມດ້ວຍສະມາຊິກທຸກທ່ານທີ່ເດີນທາງມາຈາກທົ່ວທະວີບມຸມໂລກນີ້ ເຊິ່ງມາຮ່ວມໃນງານພົບປະສັງສັນຄັ້ງທີ 3 ຂອງແພດລາວເຮົາທົ່ວທະວີບເນາະ. ລຳດັບຕໍ່ໄປນີ້ ເພື່ອເປັນກຽດເປັນກຳລັງໃຈໃຫ້ຄະນະກຳມະການ, ຂ້າພະເຈົ້າຈະໄດ້ແນະນຳທ່ານໃຫ້ຮູ້ຈັກກຳມະການຂອງພວກຈັດງານ ເພື່ອທີ່ວ່າເພິ່ນໄດ້ເສຍສະຫຼະເວລາ ແລະ ເຫື່ອແຮງ ເຮັດໃຫ້ງານນີ້ເກີດຂຶ້ນ. ກ່ອນອື່ນໝົດ ຂໍແນະນຳຄະນະປະທານຈັດງານກ່ອນເນາະ. ຜູ້ທຳອິດກໍຂໍເຊີນທ່ານໝໍເຈສັນ ຄຳລີ ຜູ້ທີ່ເປັນປະທານຈັດງານແພດລາວຄັ້ງທີ 3 ຄັ້ງນີ້. ຂໍເຊີນທ່ານໝໍອອກມາເທິງເວທີ. ແມ່ນທັນຕະແພດ ໄຂ ພີວິໄລ. ຕໍ່ໄປແມ່ນຍານາງ ມະນີຈັນ ວົງຈັນ ພະຍາບານມາຈາກປະເທດການາດາ. ກໍຈາກຫຼັກແຫຼ່ງເນາະ ເປັນຜູ້ ຕໍ່ໄປ ຂໍອ່ານໄປເລີຍເລີຍ. ຖ້າໄດ້ຍິນຊື່ຂອງທ່ານແລ້ວ ຂໍເຊີນຂຶ້ນມາກາງເວທີ. ທ່ານໝໍ ໄບຣແອນ ພູວົງ ຄຳວົງສາ, ທັນຕະແພດຍິງ ໜູຟອນ ຫົງທອງ ມາຈາກຄາລິຟໍເນຍ. ລຳດັບຕໍ່ໄປນີ້ເນາະ, ງານຄ່ຳຄືນມື້ນີ້ ທີ່ຈະເກີດຂຶ້ນໄດ້ຢ່າງຈົບງາມ ກໍແມ່ນວ່າເຮົາໄດ້ຮັບຄວາມອຸ້ມຊູ ຮ່ວມແຮງຮ່ວມໃຈ ຮ່ວມຄວາມຄິດຄວາມເຫັນ ຈາກຄະນະທີ່ປຶກສາຫຼາຍໆທ່ານຈາກຫຼາຍປະເທດ. ສະນັ້ນ ຂ້າພະເຈົ້າພ້ອມດ້ວຍຄະນະກຳມະການທັງໝົດ ຂໍສະແດງຄວາມຮູ້ບຸນຄຸນມາຍັງຄະນະທີ່ປຶກສາທຸກໆທ່ານຕໍ່ລົງໄປນີ້. ຖ້າທ່ານໄດ້ຍິນຊື່ທ່ານແລ້ວ ຂໍຮຽນເຊີນອອກມາກາງເວທີ ເພື່ອໄດ້ຖ່າຍຮູບຮ່ວມກັນໄວ້ເປັນທີ່ລະລຶກເນາະ. ບັດນີ້ກໍໄດ້ເວລາອັນສົມຄວນແລ້ວເນາະ, ທ່ານປະທານ ທ່ານໝໍ ເຈສັນ ຄຳລີ ຈະໄດ້ກ່າວເປີດງານ. ຂ້າພະເຈົ້າ ເຈສັນ ຄຳລີ. ກ່ອນອື່ນຂໍແນະນຳພັນລະຍາຂອງຂ້າພະເຈົ້າ ສຸລິຍາ ຄຳລີ ທີ່ປີນີ້ໄດ້ທຳງານພິເສດທີ່ເປັນຜູ້ກຳກັບເລື່ອງເງິນຄຳຂອງແພດລາວ. ຈະເກີດຂຶ້ນໄດ້ມື້ນີ້ກໍຍ້ອນສຸລິຍາໄດ້ທຳທຸກສິ່ງທຸກຢ່າງໃຫ້ມັນເກີດຂຶ້ນ, ກຳກັບເງິນ, ການຈ່າຍ, ການອອກ, ການເຂົ້າ. ຂ້າພະເຈົ້າພູມໃຈທີ່ສຸດທີ່ໃຫ້ໄດ້ສຸລິຍາມາຊ່ວຍຄັ້ງນີ້ ແລະ ຂໍຂອບໃຈສຸລິຍາທີ່ຊ່ວຍແພດລາວປີນີ້. ຂອບໃຈທີ່ວ່າໃຫ້ລູກສາມຄົນ, ລູກຊາຍສອງ, ລູກສາວໜຶ່ງ. ມີການກັນເດີ. I love California ມາຈາກຄອນເນຕິຄັດ ຄອນເນຕິຄັດ ດຣ. ທອງພັນ ໂອ້ ສະບາຍດີ ມາຢູ່ ຈາກຄອນເນຕິຄັດ ມາໂດຍ ດຣ. ທອງພັນ ມາຈາກອອເຣກອນ ເມືອງຂຶ້ນ ເມືອງອອເຣກອນ ຄາລິຟໍເນຍເຫັນແລ້ວ ຄາລິຟໍເນຍ ອອເຣກອນ ມີໃຜເນາະ ອອເຣກອນ ເມືອງຂຶ້ນໂລກມາ ອອເຣກອນມາແລ້ວບໍ? ຟລໍຣິດາ ມາຈາກຟລໍຣິດາ ອ້າວ ຟລໍຣິດານີ້ ໂອ້ ຫຼາຍເນາະ. ໄປຫຼາຍຄາລິຟໍເນຍ ໄປຫຼາຍອອເຣກອນ ໄປຫຼາຍຄອນເນຕິຄັດ. ຂ້າພະເຈົ້າຮູ້ສຶກດີໃຈທີ່ໄດ້ມາພໍ້ ແລະກະສຳລັບແພກລາວນີ້ກະ ເຮົາໄດ້ພົບພໍ້ກັນທຸກໆ 2 ປີ ຫຼື ທຸກໆປີ ກໍຖືວ່າເປັນການດີທີ່ສຸດແລ້ວ ເພື່ອສ້າງສຳພັນທະມິດໃນຄວາມສຳພັນ ຄວາມຮັກແພງ. ເຖິງພວກເຮົາຈະບໍ່ໄດ້ພົບພໍ້ກັນໃນຫຼາຍປີ, ແຕ່ຄວາມສາມັກຄີ, ຄວາມສຳພັນ, ຄວາມຮັກແພງ, ຄວາມນັບຖື, ຄວາມຊ່ວຍເຫຼືອເຊິ່ງກັນແລະກັນໃນສັງຄົມລາວຂອງເຮົາ ກໍຖືວ່າເປັນທີ່ດີທີ່ສຸດແລ້ວ. ແລະທ້າຍສຸດນີ້ ຂ້າພະເຈົ້າຂໍຂອບໃຈຄະນະກຳມະການທີ່ຈັດງານໃນແພກລາວຄັ້ງທີ 3 ນີ້ ຖືວ່າເປັນການຈັດງານທີ່ດີ ແລະກະຂໍສັນລະເສີນ ແລະຍ້ອງຍໍມາໃນທີ່ນີ້ດ້ວຍ. ແລະເນື່ອງໃນໂອກາດປີໃໝ່ສາກົນທີ່ຈະມາເຖິງນີ້ເນາະ, ຂ້າພະເຈົ້າກໍບໍ່ມີສິ່ງໃດມາຝາກ ນອກຈາກຄວາມຮັກແພງ, ຄວາມນັບຖື, ຄວາມຊ່ວຍເຫຼືອໃນສັງຄົມລາວຂອງເຮົາເຊິ່ງກັນແລະກັນ ແລະຂໍອວຍໄຊໃຫ້ທ່ານທຸກໆທ່ານໃນທີ່ນີ້ ຈົ່ງໄດ້ຮັບແຕ່ພອນແກ້ວສີ່ປະການ ຄື ອາຍຸ, ວັນນະ, ສຸຂະ, ພະລະ. ຂໍຂອບໃຈ. ນັບຖືຮັກແພງມາຍັງທ່ານຜູ້ມີກຽດທີ່ຮັບຕ້ອນຮັບ ຄຳຮັບເຊີນນ້ອງ ເອື້ອຍອ້າຍນ້ອງໝູ່ຄູ່ ແລະ ນ້ອງທຸກທ່ານ ທີ່ຮ່ວມວິຊາທຸກໆຂະແໜງໃນດ້ານສາທາລະນະສຸກ. ຂ້າພະເຈົ້າຂໍຕາງໜ້າຄະນະບໍລິຫານຈັດງານ ຂໍສະແດງຄວາມຂອບອົກຂອບໃຈນຳທຸກທ່ານທີ່ໄດ້ເສຍເວລາອັນມີຄ່າດ້ວຍປັດໄຈ ທີ່ມີສາດຄວາມງາມຄວາມດີມາຮ່ວມພົບພໍ້ສັງສັນ ສ້າງຄວາມສາມັກຄີ ຜູກມັດຄວາມຮັກແພງ ແລະ ມ່ວນຊື່ນ ດ້ວຍໂອ້ລົມດ້ວຍຄວາມໄມຕີຈິດເຊິ່ງກັນແລະກັນ. ງານນີ້ເຖິງຈະຂາດຕົກບົກຜ່ອງ ບໍ່ສົມບູນແບບ ແລະ ຂໍອະໄພນຳ ຂໍຮັບຄຳຕິຊົມ ຂໍອະໄພດັດແປງໃນຄັ້ງຕໍ່ໄປ. ຂອບໃຈຫຼາຍທຸກຄົນເດີ. ຜູ້ໃດມີງານຫຍັງເທື່ອໜ້າກໍເຊີນຂ້າພະເຈົ້າໄປເດີ ພໍຊິໄດ້ໄປຮ້ອງເພງມ່ວນກັນເນາະ. ວັນເວລາຜ່ານມາເນີນນານ ເໝືອນສາຍທາງໄຫຼໄປບໍ່ຫວນຄືນ ແຕ່ມີຄຳໜຶ່ງທີ່ໝັ້ນຄົງ ແລະ ຢັ້ງຢືນ ບໍ່ອາດລືມຄວາມເປັນເພື່ອນດີຕໍ່ກັນ ຍາມຍັງຢູ່ສຸກ ແລະ ທຸກຊ່ວຍແບ່ງປັນ ມິດຕະພາບນັ້ນຈົ່ງຮັກສາໄວ້. ຫາກວັນໃດລົ້ມລົງ ເພື່ອນຈົ່ງລຸກສູ້ໃໝ່ ເຮົາຈະກ້າວເດີນໄປພ້ອມກັນ. ຄຳວ່າເພື່ອນນັ້ນຄືຄວາມຫ່ວງໃຍ ຄຳວ່າເພື່ອນຈິງໃຈສະເໝີມາ ຄຳວ່າເພື່ອນບໍ່ມີວັນຫ່າງລາ ຊົ່ວດິນຟ້າເພື່ອນກັນຕະຫຼອດໄປ.